ສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີ ທີ່ເຂົ້າມາຊົມມາເບິ່ງເນາະ. ມື້ນີ້ບ່າວສົມຈິດຊິໄດ້ມາເວົ້າປະຫວັດ ເລົ່າປະຫວັດຊີວິດສູ່ຟັງເນາະ. ບາງກ່ອນນະເຄີຍເວົ້າໄປແລ້ວເນາະວ່າຊີວິດບ່າວສົມຈິດເປັນຈັ່ງໃດເນາະ. ກໍຄືຊີວິດບ່າວສົມຈິດນີ້ເກີດໃນຄອບຄົວທີ່ວ່າຍາກຈົນເນາະ, ຄອບຄົວທີ່ວ່າບໍ່ມີເງິນມີຄຳປານໃດຫັ້ນເນາະ. ພໍ່ແມ່ກໍເປັນຄົນບໍ່ມີເງິນບໍ່ມີຄຳ, ເອີ້ນວ່າເກີດມາແລ້ວນີ້ກໍມີແຕ່ແມ່ເນາະ, ພໍ່ບໍ່ເຫັນນະ ວ່າຊັ້ນຊະ. ເອີ້ນວ່າລູກກຳພ້າ, ລູກກຳພ້າພໍ່. ແຕ່ຍັງນ້ອຍໆ ເກີດມາກໍບໍ່ເຫັນພໍ່ຊ້ຳເນາະ ພີ່ນ້ອງເອີຍເນາະ. ມີແຕ່ແມ່ ເຫັນແຕ່ແມ່ວ່າຊັ້ນຊະ. ຫຼັງຈາກເນາະ ເກີດມາເຫັນແຕ່ແມ່ແລ້ວ ຊີວິດໄວລຸ້ນເນາະ ເອີ້ນວ່າຊີວິດໄວເດັກວ່າຊັ້ນຊະ. ກໍໄດ້ເຂົ້າຮ່ຳໂຮງຮຽນຫັ້ນແຫຼະເນາະ, ເຂົ້າຮ່ຳໂຮງຮຽນຕາມພາສາເດັກນ້ອຍສະໄໝນັ້ນເນາະ, ດິນກະທຸນ ດິນດອກ ດິນຢາງຫັ້ນແຫຼະເນາະ. ຫານົກຫາຫຍັງຫັ້ນແຫຼະ ໃສ່ເບັດກອກເບັດກົບ ຫຼັງຈາກໃຫຍ່ມາແລ້ວເນາະ. ພໍອາຍຸໄດ້ຮູ້ຈັກຄວາມເນາະ, ເຂົ້າຮຽນ ປ.1 ປ.2 ປ.3 ຊີ້ນະ ປ.4 ຫຼັງຈາກຈົບ ປ.4 ແລ້ວເນາະ, ກະມາຮຽນ ຈົບ ປ.4 ແລ້ວກະຈົບ ປ.5 ວ່າຊັ້ນຊະ, ກະມາຮຽນທາງສົງ ເອີ້ນວ່າເຂົ້າບວດນະ, ຈົບ ປ.5 ແລ້ວເຂົ້າບວດເປັນເນນ. ເພາະວ່າບ່າວສົມຈິດນີ້ເນາະ ບ້ານເກີດຢູ່ນີ້ຄືຢູ່ບ້ານກຸດຕະປຸນເນາະ ເມືອງສຸຂຸມາ ແຂວງຈຳປາສັກວ່າຊັ້ນຊະ. ເປັນຄົນທາງພາກໃຕ້ເດີພີ່ນ້ອງເດີ. ຫຼັງຈາກບວດແລ້ວເນາະ ຈົບ ປ.5 ເຂົ້າມາບວດເປັນເນນ. ເປັນເນນກໍຍ້ອນບໍ່ມີເງິນບໍ່ມີຄຳນີ້ແຫຼະເນາະ, ຢາກຮຽນ ແຕ່ບໍ່ມີໂອກາດທີ່ຈະວ່າພໍ່ແມ່ສົ່ງເງິນຮຽນຫັ້ນນະ. ເພາະວ່າການຮຽນມັນຕ້ອງໃຊ້ເງິນໃຊ້ຄຳເນາະພີ່ນ້ອງເນາະ, ຄັນບໍ່ມີເງິນກໍບໍ່ສາມາດຮຽນໄດ້ແຫຼະ ທາງນອກກໍໄດ້ເນາະ. ເພາະວ່າພໍ່ແມ່ກໍບໍ່ຮູ້ວ່າຊິຫາເງິນ, ແມ່ບໍ່ຮູ້ວ່າຊິຫາເງິນຈັ່ງໃດສົ່ງລູກຮຽນຫັ້ນນະ. ບັງເອີນວ່າທາງເຂົ້າໂຮງຮຽນ ເພາະວ່າມັນມີໂຮງຮຽນສົງເນາະ, ຈຳເປັນໄດ້ເຂົ້າບວດຮຽນ ຂຽນອ່ານ ໄດ້ຮຽນສູດຮຽນເທດແຫຼະ. 3 ເດືອນນີ້ເອີ້ນວ່າໄດ້ເຂົ້າບວດເນນນະ 3 ເດືອນຈົບມຸງຄຸນເລີຍ, ມຸງຄຸນນ້ອຍມຸງຄຸນໃຫຍ່ ຄືວ່າຈົ່ມຈື່ດີໆເດ້. ບວດກໍໄດ້ ຕື່ນເດິກ ຕື່ນເດິກລຸກເຊົ້າພຸ້ນແຫຼະ ບິນທະບາດສະໄໝນັ້ນ. ຫຼັງຈາກຮຽນເຂົ້າບວດແລ້ວເນາະ, ເຂົ້າບວດຢູ່ທີ່ເມືອງສຸຂຸມາ ເມືອງສຸຂຸມາ ຮຽນຢູ່ວັດທ່າເຮົາແຫຼະ ມ.ຕົ້ນສົງວັດທ່າເຮົາ. ເຂົ້າຮຽນແລ້ວເນາະ, ຫຼັງຈາກຮຽນ ມ.1 ມ.2 ມ.3 ມ.4 ຫຼັງຈາກຈົບ ມ.4 ມ.ຕົ້ນສຸຂຸມາ ກໍເຂົ້າໄປຮຽນຢູ່ທີ່ນະຄອນປາກເຊ ໂຮງຮຽນສົງວັດທ່າຫີນຂອງເຮົາເນາະ, ໂຮງຮຽນສົງວັດທ່າຫີນ. ຫຼັງຈາກຈົບ ມ.4 ມ.5 ມ.6 ເນາະ ມ.7 ເນາະ ມ.7 ຢູ່ນະຄອນປາກເຊເນາະ, ກໍໄດ້ໄປສຶກສາຢູ່ທີ່ນະຄອນຫຼວງວຽງຈັນ. ຈຳໄດ້ວ່າເນາະ ແຕ່ຄາວມັນເປັນເນນຢູ່ເນາະ, ໂອ້ ຄວາມຢາກໄປວຽງຈັນວ່າຊະ, ຈົນໄດ້ຈ້າງລົດໄປ ຈ້າງລົດຂຶ້ນໄປເສັງ ໄປເສັງຢູ່ວິທະຍາໄລສົງເນາະ ຢູ່ທີ່ວັດອົງຕື້ວ່າຊະ. ຈ້າງຂຶ້ນໄປ ໂອ້ ຕອນນັ້ນໄປຜູ້ດຽວເນາະ ຕົກໃຈເດ້ ບໍ່ເຄີຍຂຶ້ນວຽງ ບໍ່ເຄີຍຂຶ້ນວຽງຈັກເທື່ອເນາະ ຄົນບ້ານນອກກໍໄດ້. ຂຶ້ນໄປຮຽນຢູ່ຫັ້ນລະ ຮຽນໄປເສັງເນາະ ຢ້ານບໍ່ໄດ້ເຂົ້າເນາະ ໄປເສັງແລ້ວກໍກັບມາຄືນມາຊະ. ຫຼັງຈາກອອກພັນສາແລ້ວເນາະ ກໍຂຶ້ນໄປຢູ່ວຽງ ຄືຢູ່ວັດສີສະຫວາດເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ ບ້ານສີສະຫວາດຂອງເຮົາ. ໄປຢູ່ຫັ້ນປະມານ ໂອ້ ຫຼາຍປີແລ້ວເວີຍ 10 ປີເນາະ ພີ່ນ້ອງເນາະ 10 ປີ ຮຽນ ໄປຢູ່ວັດສີສະຫວາດ. ຢູ່ວັດສີສະຫວາດແລ້ວເນາະ ກໍມາຮຽນເນາະ ຮຽນໄປວິທະຍາໄລນະ ສົງເນາະ ອົງຕື້ ປີໜຶ່ງ ພີ່ນ້ອງເອີຍ. ຮຽນປີໜຶ່ງ ບັງເອີນວ່າມີຄວາມຄິດວ່າ ໂອ້ ມີຄວາມຄິດຢາກຮຽນທາງນອກບາດນີ້. ເພາະວ່າໃນຍ່າງໄປໂຮງຮຽນອົງຕື້ເນາະ ຍ່າງໄປກໍໄກເຕີບເດ້ ປະມານ 2 ຫຼັກຕິບໍ ປະມານ 2 ຫຼັກນີ້ແຫຼະເນາະ ຍ່າງໄປ ແຕ່ວັດສີສະຫວາດໄປ ຄິດວ່າແຕ່ລະມື້ ແຕ່ໃນປີໜຶ່ງຕ້ອງໄດ້ຍ່າງໄປເນາະ ຍ່າງໄປແຕ່ເຊົ້າວ່າຊັ້ນຊະ. ບາດນີ້ຫຼັງຈາກເນາະ ປີໜຶ່ງເນາະ ບາດນີ້ຄິດວ່າຮຽນທາງນອກ ກໍເລີຍໄປເສັງເຂົ້າມະຫາວິທະຍາໄລລັດຕະນະ. ຈຳເປັນໄດ້ຮຽນຫຍັງພີ່ນ້ອງເອີຍ ໄລຍະ 3 ປີເນາະ. ຮຽນມະຫາວິທະຍາໄລລັດຕະນະບັນດິດເດ້ເນາະ ໂຮງຮຽນເອກະຊົນ ແຕ່ວ່າເຄີຍເສັງເຂົ້າ ມຊ ແຕ່ບໍ່ຕິດ ພີ່ນ້ອງເອີຍ. ຈຳເປັນໃຫ້ເຂົ້າໂຮງຮຽນຢູ່ທີ່ມະຫາວິທະຍາໄລລັດຕະນະທາງນອກເຂົາ ເພາະວ່າຢູ່ທາງວຽງ ພະສົງກໍສາມາດຮຽນທາງນອກໄດ້ເນາະ ບໍ່ວ່າຊິເປັນດົງໂດກບໍ ຮຽນໄດ້ໝົດເນາະ ຂໍແຕ່ມີເງິນຈ່າຍເນາະ. ກໍໄດ້ຮຽນຢູ່ຫັ້ນ ພໍດີຈົບມະຫາໄລລັດຕະນະເນາະ. ກໍຖືວ່າຊີວິດເນາະ ກໍຈົບມະຫາໄລລັດຕະນະຫັ້ນແຫຼະ. ຫຼັງຈາກຫັ້ນນະເນາະ ຈົບມາແລ້ວກໍບໍ່ໄດ້ເຮັດຫຍັງດອກພີ່ນ້ອງເອີຍ. ພໍ່ແມ່ເຮົາ ແມ່ເຮົາກໍເຖົ້າ ເລີ່ມເຖົ້າເມືອໜ້າເນາະ ເລີ່ມເຖົ້າເມືອໜ້າພີ່ນ້ອງເອີຍ. ບໍ່ມີໃຜເບິ່ງເພິ່ນ ເຮົາກໍຈຳເປັນເນາະ ອີກ 2-3 ປີ ກໍໄດ້ຈຳເປັນໄດ້ມາສິກໄປເບິ່ງເພິ່ນ ຢູ່ນຳເພິ່ນ ຢູ່ນຳເພິ່ນກໍໄດ້ປີປາຍແລ້ວ ຊິເຂົ້າ 2 ປີເນາະ ເພິ່ນກໍເລີຍຈາກໄປຊ້ຳ ພີ່ນ້ອງເອີຍ. ຊີວິດລັນທົດ ແຕ່ວ່າຫຼັງຈາກສິກມາກໍໄດ້ ເພິ່ນໄດ້ຈາກໄປຊ້ຳ ເພາະວ່າອາຍຸເພິ່ນກໍປະມານ 70 ປີເນາະ 70 ປີ ຄືວ່າອາຍຸເພິ່ນກໍຫຼາຍຢູ່ເດ້ 70 ປີ. ໜຶ່ງມາລາວເປັນເບົາຫວານແດ່ ລາວກິນຫວານຫຼາຍເນາະ ຊີວິດລາວ. ເພາະວ່າແມ່ບ່າວສົມຈິດນີ້ເປັນຄົນທີ່ອ່ານໜັງສືບໍ່ເປັນເນາະ ເປັນຄົນທີ່ເອົາແກ່ໃຈເນາະ ຜູ້ເຖົ້າເອົາແກ່ໃຈ ນິໄສລາວ ອາດຈະຮູ້ດີເນາະ. ນີ້ແຫຼະຊີວິດຄ່າວໆຂອງບ່າວສົມຈິດເນາະ ເປັນລູກກຳພ້າ ແລ້ວກໍອ້າຍເອື້ອຍນ້ອງນີ້ກໍບໍ່ມີເດ້ພີ່ນ້ອງເອີຍ ລູກຊາຍດຽວ ລູກຊາຍໂທນເນາະ ອ້າຍເອື້ອຍນ້ອງບໍ່ມີຈັກຄົນເລີຍ ມີແຕ່ຜູ້ຂ້າຜູ້ດຽວເນາະ. ກໍເລີຍມາ ນີ້ແຫຼະ ຊີວິດບ່າວສົມຈິດເນາະ ເຂົາເວົ້າແລ້ວກໍລັນທົດຢູ່ເດ້ລະ ຖ້າເວົ້າເລື່ອງຊີວິດເນາະ ກໍລັນທົດຢູ່ ແຕ່ມັນກໍເຄີຍຊິນເນາະ ມັນເຄີຍຊິນ ແລ້ວກໍຍອມຮັບຄວາມເປັນຈິງຫັ້ນລະ ຊີວິດກໍໄດ້ ຍອມຮັບຄວາມເປັນຈິງ. ເກີດມາແລ້ວເນາະ ໃນເມື່ອເກີດມາແລ້ວ ບໍ່ມີພໍ່ ຖາມວ່າຢູ່ໄດ້ກໍຢູ່ໄດ້ ກໍທຳມະດາເນາະ ແນວບໍ່ເຫັນເຮັດຈັ່ງໃດເນາະ ມັນເປັນຈິງເນາະ. ຖາມວ່າຢາກເຫັນພໍ່ ພໍ່ກໍຢາກເຫັນຫັ້ນແຫຼະ ທຸກຄົນກໍຢາກເຫັນແຫຼະເນາະ ພໍ່ເປັນຈັ່ງໃດ ໜ້າຕາຈັ່ງໃດ ອັນນີ້ບໍ່ເຄີຍເຫັນຈັກເທື່ອເລີຍວ່າ ໜ້າຕາພໍ່ເປັນຈັ່ງໃດເນາະ ບໍ່ເຄີຍເຫັນເລີຍເນາະ ເຫັນແຕ່ໜ້າແມ່ນີ້ລະ. ເຫັນແຕ່ພໍ່ໂກະ ພໍ່ໂກະນີ້ເຄີຍເຫັນໜ້າ ແມ່ໂກະເຄີຍເຫັນແຕ່ບໍ່ຈື່ໜ້າລາວ. ຊີວິດບ່າວສົມຈິດເປັນຊັ້ນໃດພີ່ນ້ອງ ບໍ່ແມ່ນທຳມະດາເນາະ ບໍ່ແມ່ນເລື່ອງງ່າຍ ຊີວິດກໍໄດ້ ໄດ້ຮຽນຮູ້ຫຼາຍຢ່າງ. ອັນນີ້ແຫຼະຊີວິດຄ່າວໆຂອງບ່າວສົມຈິດເດີພີ່ນ້ອງເດີ ມາເລົ່າສູ່ຟັງ. ໂອ້ ທາງຫຼັງພຸ້ນເນາະ ກໍງາມເດ້ພີ່ນ້ອງ ຕົ້ນໝາກຫຸ່ງ ທຳມະຊາດພີ່ນ້ອງເອີຍ ສະອອນທຳມະຊາດທາງຫຼັງ ບັນຍາກາດ ມາເລົ່າສະຕໍຣີສູ່ຟັງພີ່ນ້ອງເອີຍ. ຕອນນີ້ກໍບໍ່ມີໃຜແລ້ວພີ່ນ້ອງ ບໍ່ມີໃຜແລ້ວ ພໍ່ແມ່ ແມ່ກໍຈາກໄປແລ້ວພີ່ນ້ອງເອີຍ ແມ່ກໍໄດ້ຈາກໄປແລ້ວເນາະ ເຫຼືອແຕ່ຜູ້ຂ້າຜູ້ດຽວ ເຫຼືອແຕ່ບ່າວສົມຈິດຄົນດຽວນີ້ລະ ທີ່ຈະສູ້ຊີວິດຕໍ່ໄປ. ຄົນຢູ່ຕ້ອງສູ້ຕໍ່ໄປເນາະ ບໍ່ຕ້ອງຊີຣຽສຫຍັງຫຼາຍເນາະ ຊີວິດເກີດມາແລ້ວກໍຕ້ອງຕາຍເນາະ ຫ້າມບໍ່ໄດ້ດອກ ຄວາມເຈັບ ຄວາມແກ່ ຄວາມຕາຍ ມັນຫ້າມບໍ່ໄດ້ພີ່ນ້ອງເອີຍ. ຫ້າມຝົນບໍ່ໃຫ້ຕົກ ມັນກໍເປັນໄປບໍ່ໄດ້ ຫ້າມຟ້າບໍ່ໃຫ້ແດດອອກ ເປັນໄປບໍ່ໄດ້ເນາະພີ່ນ້ອງເນາະ. ເຂົ້າໃຈນຳກັນພີ່ນ້ອງ ຊີວິດມັນບໍ່ແນ່ນອນ ເພິ່ນວ່າເດ້ ສິ່ງທີ່ແນ່ນອນ ມັນກໍບໍ່ແນ່ນອນພີ່ນ້ອງ. ຮັກກັນໄວ້ດີກວ່າຊັງກັນພີ່ນ້ອງເນາະ. ຝາກເປັນກຳລັງໃຈບ່າວສົມຈິດພີ່ນ້ອງເດີ. ອັນນີ້ມາເວົ້າສະຕໍຣີເລື່ອງຄ່າວໆຂອງບ່າວສົມຈິດເນາະ ສູ່ຟັງອີກຄັ້ງເນາະ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວສົມຈິດແດ່.